ກ້ານຄານເນາະ. ມາແຕ່ໃສ? ມັນທັບໝ່ອງນີ້ນະ. ນີ້ເດ້ພີ່ນ້ອງເນາະ ຂໍອະນຸຍາດເດີນ້ອງເດີ. ນີ້ເດ້ ມັນມາພັບຢູ່ໝ່ອງຄານີ້ນະ. ມັນ ດັງໄຟໜຶ້ງເຂົ້າ ມີແລ້ວບໍ່ແນວກິນແລງ? ບໍ່ມີ. ບໍ່ມີ. ອ້າວ ຊິກິນຫຍັງມື້ແລງ? ກິນແຕ່ແຈ່ວຫັ້ນແຫຼະ. ມັນບໍ່ເຈັບບໍ່ນ້ອງ ຂາເຈົ້າ? ບັດມັນເຈັບ ເຮົາກໍຢືນບໍ່ໄດ້. ບັດເຈັບກໍມີອີກ? ມີ. ອ່ະ ເກັບໄວ້ເດີ. ຂອບໃຈເດີ. ໂດຍ ໂດຍ ເອົາໄປຊື້ກິນເດີ ເນາະ. ມາກໍຕົກຄືເກົ່າ ແດດຕົກ ຕົກແດດ ພີ່ນ້ອງ ພາຍຸຖະຫຼົ່ມລາວໃຕ້ເນາະ ບໍ່ຢຸດບໍ່ຢັ້ງ. ແຂວງສາລະວັນເດ້. ເຮົາລົງມາທາງແຂວງສາລະວັນ. ແຂວງສາລະວັນ. ຕຶບຕື້ ແຮງເຕີບ. ອ່ະ ພໍດີແວະມາຫາອີກຄອບຄົວໜຶ່ງເນາະ ເພິ່ນເປັນຄົນພິການບໍ? ເອົາ ຕອນນີ້ເຮົາກໍເຂົ້າມາ ໜ້າຈະແມ່ນເຮືອນເພິ່ນເນາະ ຫຼັງນີ້ ບໍ່ເຈັບເຄີຍຖ່າຍແລ້ວພີ່ນ້ອງເອີຍເນາະ ແຕ່ວ່າພິການ ເຮົາກໍເລີຍເຂົ້າມາຖາມຂ່າວ ຢ້ຽມຢາມຖາມຂ່າວເບິ່ງ. ໂຕນີ້ໜ້າຈະເຂົ້າເຂດແຂວງສາລະວັນແລ້ວພີ່ນ້ອງເນາະ ຕິດກັບຖະໜົນໃຫຍ່ເນາະ ແຕ່ບໍ່ຮູ້ວ່າເພິ່ນໄປໃສ ເອີ້ນຫາກໍມິດຈີຫຼີລະ. ໃສ ເພິ່ນໄປໃສ? ຈັງຫວະ ຫາບໍ່ເຫັນ. ຝົນກໍມາອີກແລ້ວ. ໂອ້ ຫຼົບຝົນກ່ອນ. ສ່ອງຫາໃນເຮືອນກໍບໍ່ເຫັນ. ປົກກະຕິລາວຢູ່ຫັ້ນນະ ເຮືອນລາວປູກມັນ. ໄປສວນບໍ່? ສວນລາວບໍ່ແທນ? ເພິ່ນຢູ່ຫຼັງ ປ້າ ຝົນຕົກ. ອ້າວ ມາແລ້ວບໍ່? ແມ່ນບໍ່? ແມ່ນ. ເອົ້າ ມາແຕ່ໃສ? ຕາກຝົນມາ. ໂອ້ ພິການຂາເນາະ. ມາແຕ່ໃສ? ໂອ້ ຕາກຝົນແປວຟືນ. ກະບາບແລ້ວເດ້ ຍ່າງກະເພກກະເພກ ພີ່ນ້ອງເອີຍ. ໄປ ເອົ້າ ໂອ້ ແຂ່ງຝົນມາປຽກ ປຽກເບິດທາງຫຼັງ ປຽກເບິດແລ້ວກັນ. ທາງໜ້າບໍ່ປຽກ ປຽກທາງຫຼັງ. ອັນນີ້ບໍ່? ຢູ່ກັບໃຜນີ້? ລູກບໍ່? ບໍ່ ຫຼານ. ຫຼານ. ຂຶ້ນໄດ້ບໍ່? ຂຶ້ນໄດ້ບໍ່ເຮືອນ? ໄດ້ ຂຶ້ນ. ອໍ ມີຟືນມີໄຟຢູ່ບໍ່ນີ້? ເປີດໄດ້ຢູ່ບໍ່ໄຟ? ຈ້າ ແຕ່ບໍ່ເຂົ້າຈັບ ມືປຽກ. ບໍ່ເຈັບ. ຢ່າ ຢ່າ ມືປຽກເບິດ ຕິດບໍ່ທັນເລີຍ ໄຟຊັອດ. ໂອ້ ຕໍ່ໄຟ. ໂອ້ ໂອ້ຍ ຕາຢ້ານແທ້. ໂອເຄ ເຮືອນຊານບ້ານຊ່ອງເນາະ. ຢູ່ຈັກຄົນນີ້? ສາມຄົນ. ສາມຄົນ. ຊິເຮັດຫຍັງບັດ? ເອົ້າ ເຮັດຫຍັງບັດ? ດຽວ. ເອົ້າ ມືດຄຶລື ໂອ້ ໃສ່ລະບົບປັກສຽບເບິດເລີຍ ໄຟກະ ສຽບ. ໄຟ ໄຟເປັນຢາ ມືປຽກ ມັນບໍ່ເຂົ້າ. ເພິ່ນຊິໜຶ້ງເຂົ້າບໍ່? ແມ່ນ. ອ່ະ ນີ້ ນີ້ໄມ້ ເອົານີ້ ນີ້ເປັນບໍ່? ໂອເຄ ໂອ້ ປ່ຽນເສື້ອກ່ອນ. ຮະ? ຮະ? ອ່ະ ນັ່ງໄຟໜຶ້ງເຂົ້າ ມີແລ້ວບໍ່ແນວກິນແລງ? ບໍ່ມີ. ບໍ່ມີ. ເອົາ ຊິກິນຫຍັງມື້ແລງ? ກິນແຕ່ແຈ່ວຫັ້ນແຫຼະ. ໂອ້ ແຈ່ວ ບໍ່ມີຫຍັງ. ຄົວເນາະ ແຈ່ວຜັກມີຢູ່ບໍ່? ບໍ່ມີ. ຊິເອົາອີກ ຫາໜໍ່ໄມ້ກໍບໍ່ທັນ. ໂອ້ ແຕ່ລະມື້ຫາຫຍັງກິນ? ກິນແຕ່ແຈ່ວຫັ້ນບໍ່? ກິນແຈ່ວ ບາງທີກໍຫາໜໍ່ໄມ້ ບາງທີກໍກິນແຕ່ແຈ່ວ. ອໍ ຢູ່ຈັກຄົນ? ຢູ່ສາມຄົນ. ໃຜແດ່? ມີພໍ່ ມີຫຼານ ແລ້ວກະຂ້ານ້ອຍເອງ. ພໍ່ເພິ່ນໄປໃສ? ພໍ່ຢູ່ສວນ. ເຈົ້າອາຍຸຈັກປີລະ? 25. 25 ມີຄອບຄົວແລ້ວບໍ່? ບໍ່. ບໍ່ເຄີຍມີບໍ່? ໂດຍ. ອາຍຸ 25 ປີ ຊື່ຫຍັງ? ມີນາ. ສາວມີນາ. ອັນຂານີ້ເປັນແຕ່ເກີດບໍ່? ໂດຍ ແມ່ນ ເປັນແຕ່ເກີດ. ເກີດມາກໍເປັນແບບນີ້ເລີຍບໍ່? ແມ່ນ. ຕິດໜ້າຢູ່. ດັງໄຟ. ພໍ່ແມ່ເພິ່ນໄປໃສຫຼານນ້ອຍ? ພໍ່ລາວຕິດຄຸກ. ອໍ ແມ່ລາວໜີ. ເອົ້າ ບໍ່ໄດ້ມາຫາລູກບໍ່ຊະ? ບໍ່ໄດ້ມີຖາມຂ່າວຖາມຄາວເລີຍ? ບໍ່. ອີຕົນເດ້. ພໍ່ເຖົ້າແລ້ວບໍ່ພໍ່? ກໍບໍ່ທັນໄດ້ເຖົ້າປານໃດ. ອາຍຸຈັກປີ? ກໍບໍ່ຈັກຊິປະມານຄືກັນນີ້. ອໍ ບໍ່ຮູ້ເລີຍ. ບໍ່ຮູ້. ແມ່ເຈົ້າເດຊະ? ແມ່ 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 33 ປີ. ເພິ່ນຍັງຢູ່ຢູ່ບໍ່? ບໍ່ຢູ່. ໄປໃສລະ? ແມ່ເສຍ. ອໍ ຄິດວ່າເພິ່ນໄປເຮັດວຽກ ບໍ່ແມ່ນ? ບໍ່. ເສຍຈັກປີລະ? 5 ປີໄດ້. ຢູ່ແຕ່ກັບພໍ່ເນາະ. ໂດຍ. ພໍ່ແຂງແຮງຢູ່ບໍ່ພໍ່? ກໍບໍ່ໄດ້ແຂງແຮງ ເຈັບອອດໆແອດໆຫັ້ນແຫຼະ ຫາກລາວກໍບໍ່ມີຄົນເຮັດ ລາວກໍໄປເລີຍ. ບໍ່ປານໃດເນາະ ແຕ່ວ່າບໍ່ມີຄົນເຮັດ. ເຮັດຫຍັງປັດຈຸບັນ? ປູກມັນ. ຫຼາຍບໍ່ມັນ? ບໍ່ຫຼາຍ ສອງສວນກໍບໍ່ແລ້ວ. ອໍ ມີແຕ່ຄົນສູ້ເຮັດການແນວນີ້ແຫຼະ. ບັດຫາເງິນຫາຄຳນີ້ ຍາມນີ້ຫາຈາກໃສ? ບໍ່ມີບ່ອນຫາ. ບໍ່ມີໝ່ອງຫາ. ບໍ່ມີ. ໄດ້ໃສຊື້ຂອງກິນຂອງຢາກ ຄືເຂົ້າຊື້ນ້ຳ? ເງິນແຕ່ເງິນຂາຍມັນເກັບ ກັບເອົາ ໂຮມເອົາ ບໍ່ໄດ້ຊື້ອີສັງ ກໍຍາມນີ້ໃຊ້ຍາມຈຳເປັນ. ອໍ ເອົາເງິນແຕ່ຂາຍມັນ ຂາຍມັນເກັບໄວ້. ແມ່ນ. ໄດ້ຫຼາຍບໍ່? ປີໜຶ່ງໄດ້ເທົ່າໃດ? ປີນີ້ໄດ້ແຕ່ 35. ອໍ ຫາກໃຊ້ໜີ້ນີ້. ກໍພໍໄດ້ໃຊ້ຈ່າຍຍາມຈຳເປັນເນາະ. ໂດຍ. ບໍ່ໄດ້ຮັບຈອກຮັບຈ້າງຕິ? ບໍ່. ແຕ່ວ່າມັນໄດ້ເງິນເປັນປີເນາະ ຂາຍມັນນີ້ໄດ້ງວດໜຶ່ງ ແຕ່ວ່າເພິ່ນກະເກັບແຕ່ພຸ້ນມາກໍໃຊ້ຈ່າຍພີ່ນ້ອງເນາະ ຊື້ເຂົ້າຊື້ນ້ຳ ເກືອ ປາແດກ ແປ້ງນົວ ກໍບໍ່ໄດ້ຫຼາຍປານໃດ ແຕ່ຍັງດີວ່າ ແຕ່ວ່າບໍ່ໄດ້ເຮັດນາບໍ່? ນາກໍຢູ່ພູ ບໍ່ມີໃຜເຮັດ ບໍ່ມີໃຜໄຖໃຫ້. ກໍມີຢູ່ເນາະ ແຕ່ວ່າມັນບໍ່ມີຄົນເຮັດຄົນອັນນີ້ຊື່. ໂດຍ. ເຂົ້າກໍຊື້ເອົາບໍ່? ຊື້ເອົາແຫຼະເຂົ້າ ແຕ່ລະປີກໍໄດ້ແຕ່ຊື້. ແມ່ລາວກໍເສຍເນາະ ເສຍ 5 ປີແລ້ວບໍ່? ໂດຍ. ພໍ່ກໍມາບໍ່ຕອນແລງ? ຈັກໜ້ອຍລາວກໍມາ. ລາວບໍ່ເປັນເສົາຫຼັກ? ໂດຍ ແມ່ລາວນະ. ສະບາຍດີບໍ່ພໍ່ເຈົ້າ? ແຂງແຮງບໍ່? ບໍ່ ລາວກະເຈັບອອດໆແອດໆນີ້ ກັບຫູໜວກນີ້. ອໍ ຫູໜວກ. ໂດຍ. ເວລາເວົ້ານີ້ລາວໄດ້ຍິນຢູ່ບໍ່? ໄດ້ຍິນແດ່ບໍ່ແດ່ ບາງທີເຮົາເວົ້ານຳເພິ່ນ ເພິ່ນພັດບໍ່ເຂົ້າໃຈຄຳທີ່ເຮົາເວົ້າ ລາວກໍເວົ້າໄປແນວອື່ນ. ສະແດງວ່າລາວບໍ່ໄດ້ຍິນ ສະແດງວ່າ ໄດ້ຍິນແນວນັ້ນນັ້ນແຫຼະ. ໜຶ້ງເຂົ້າກິນແລງ ເພິ່ນກໍໄດ້ ໂອ້ໂຫ ໂອ້ຍ ຂາດ ລະວັງເດີ. ຫວຽດນາມຕາມຮອຍຍີ່ປຸ່ນ ລົດໜ່ວຍງານ. ຊານເພິ່ນກະມີຜັກບົວຜັກຫອມ. ຫຶ? ໂອ້ ຫຼາຍເນາະ ເຂົ້າ ກິນສາມຄົນບໍ່? ກິນສອງຄົນ ສອງຄົນ ຫຼາຍຂະໜາດ. ກິນເບິດຢູ່ບໍ່? ກິນນີ້ກະຄ້ານຢາກມາກາງຄືນກະແລ້ວເລີຍ. ອໍ ມື້ອື່ນເຊົ້າກະອຸ່ນອີກ ມື້ອື່ນເຊົ້າຈັ່ງອຸ່ນໃໝ່. ເອົາເລືອປະຫວດ. ໂອ້ ມັນບໍ່ເຈັບບໍ່ນ້ອງ ຂາເຈົ້າ? ບໍ່ ມັນເຈັບ ເຮົາກໍຢືນບໍ່ໄດ້. ບໍ່ເຈັບກໍມີອີກ? ແມ່ນ. ມັນບໍ່ໄດ້ເປັນປູດເປັນໄຂ່ເປັນບວມບໍ່? ມັນບວມແລ້ວ ຄັນມັນໄຂ້ມັນເຈັບອັນນັ້ນ. ບໍ່ ຕອນນີ້ຫັ້ນນະ. ຕອນນີ້ບໍ່? ເປີດໃຫ້ໄດ້ບໍ່? ໃນພຽງຫົວເຂົ່າຫັ້ນ. ຂໍອະນຸຍາດເດີ. ໂອ້ ມັນພັບໝ່ອງນີ້ເນາະ. ນີ້ເດ້ພີ່ນ້ອງເນາະ ຂໍອະນຸຍາດເດີນ້ອງເດີ. ນີ້ເດ້ ມັນມາພັບຢູ່ໝ່ອງຂານີ້ເນາະ. ມັນເປັນແນວໃດ? ມັນບິດເນາະ. ແມ່ນ ມັນບໍ່ມີກະດູກ. ບໍ່ມີກະດູກ. ແຮ ຈັບແນວນີ້ມັນຄືບໍ່ມີກະດູກ. ບໍ່ມີຫົວເຂົ່າເນາະ. ແມ່ນ. ມັນບໍ່ມີກະດູກຫົວເຂົ່າ. ໂອ້ ໝາກິນເຂົ້າຈັ່ງ ວ່າໂທ້ ກວນກຸບ. ມາຖືກນ້ຳຝົນ. ຈັ່ງຊີ້ແລ້ວບໍ່ແຕ່ລະມື້? ແມ່ນ ແມ່ນ. ສະບາຍລະ. ເຂົ້າແລງກໍບໍ່ມີ ບໍ່ມີແນວກັບເນາະ. ບໍ່ມີ. ແຕ່ວ່າເຂົ້າກິນນີ້ກໍພໍມີກິນຢູ່ບໍ່ນ້ອງ? ນັ້ນແຫຼະ. ໂອ້ ເຂົ້າເປືອກບໍ່ນະ? ໂດຍ. ກໍມີຢູ່ພີ່ນ້ອງເອີຍ. ຄືຊິກຸ້ມຢູ່ດອກປີເນາະ ສົມຊາດໄດ້ຫຼົກມັນ. ກຸ້ມຢູ່ບໍ່? ກຸ້ມຢູ່. ໄຄ. ໃສ່ຟືນມັນຄວັນ. ຄວັນຊ່ຳຈູດໄຮ່ບາດນີ້. ຕູ້ເຢັນ ມີຫຍັງແດ່ຕູ້ເຢັນ? ບໍ່ມີ. ໂອ້ ມີແຕ່ນ້ຳ ຈັກອີສັງ ບໍ່ມີຫຍັງເນາະ. ອີຫຍັງໃນຕຸກ? ຮະ? ນ້ຳກິນບໍ່ໃນຕຸກ? ນ້ຳກິນ. ອໍ ກະປູບໍ່? ເອົາໄປໃສ່ ຮະ ຮະ. ແຈ່ວ ນີ້ບໍ່ແນວກິນລະ? ເຕຍ. ເອົາ ໂອເຄ ພີ່ນ້ອງເນາະ ກະພໍດີມາແວະຖາມຂ່າວ ເຫັນເພິ່ນວ່າເປັນພິການເນາະ ການຂາແຕ່ກຳເນີດ. ຊື່ຈັ່ງໃດນະ? ຊື່ມີນາ. ມີນາເນາະ. ໂອເຄ ລືມກີ້. ເອົ້າ ທາງຂ້ອຍກະບໍ່ໄດ້ຊື້ຫຍັງມາຝາກເດີ ມີແຕ່ຊິເອົາເງິນໃຫ້ພໍໄດ້ໄປຊື້ຂອງກິນສູ່ຫຼານສູ່ພໍ່ກິນເດີ. ໂດຍ. ເພາະວ່ານ້ອງເພິ່ນວ່າບໍ່ມີແນວກິນເນາະ ກັບເຂົ້າແລງ. ເກັບໄວ້ເດີ. ຂອບໃຈເດີ. ໂດຍ ໂດຍ ໄປຊື້ກິນເດີເນາະ. ທາງຂ້ອຍກໍຊິກັບກ່ອນບັດນີ້ເດີ. ໂດຍ. ມື້ໜ້າມື້ໃນຈັ່ງເຂົ້າມາຢ້ຽມໃໝ່. ໂດຍ ສະບາຍດີ. ໂອເຄ ເອົາ ໂອເຄ ພີ່ນ້ອງເອີຍເນາະ ທາງເຮົາກໍຊິກັບກ່ອນ ແຕ່ວ່າຝົນແຮງອັນແທ້ໆ ຈັກຊິເຮັດຈັ່ງໃດ ບໍ່ເວັ້ນບໍ່ວະເນາະ. ເອົາ ກໍຊິກັບກ່ອນເດີພີ່ນ້ອງບັດນີ້ເນາະ. ແຕ່ກໍຂອບອົກຂອບໃຈຫຼາຍ ພີ່ນ້ອງ FC ເນາະ ກໍຊ່ວຍກັນພິຈາລະນາເນາະ. ນີ້ກໍອີກເຂດໜຶ່ງເນາະ ນ້ອງເພິ່ນກໍຢູ່ກັບຫຼານ ແລ້ວກໍຢູ່ກັບພໍ່ສາມຄົນພີ່ນ້ອງເນາະ ແລ້ວກໍພິການຂາເນາະ ກໍລຳບາກຢູ່ເນາະ. ແຕ່ກໍຝາກ FC ເບິ່ງນຳກັນເນາະ. ແຕ່ຂອບອົກຂອບໃຈຫຼາຍເດີພີ່ນ້ອງເນາະ ເຂົ້າມາຕິດຕາມ ແລ້ວກໍເປັນກຳລັງໃຈໃຫ້ທາງບ່າວເມກເນາະ ກັບທີມງານບ່າວເຈັບ ແລ້ວກໍໃຫ້ຢູ່ດີມີແຮງ ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ. ຂໍຕົວລາໄປກ່ອນເດີພີ່ນ້ອງເນາະ. ສຳລັບຄລິບນີ້ ສະບາຍດີ.